ຫ້ອງການກະຊວງການເງິນໄດ້ຈັດກອງປະຊຸມປະກາດຍົກຍ້າຍຊັບຊ້ອນພະນັກງານຂັ້ນພະແນກ ໃນວັນທີ 13 ສິງຫາ 2026 ໂດຍການເປັນປະທານຂອງທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພົງສະຫວັນ ລາທິຈັກ ຮອງຫົວໜ້າຫ້ອງການກະຊວງການເງິນ ໄດ້ຜ່ານຂໍ້ຕົກລົງຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານລັດຖະກອນ ດັ່ງນີ້. ໜຶ່ງ, ຍົກຍ້າຍທ່ານນາງ ສົມມອນ ລາວວຸຍ ຫົວໜ້າພະແນກຄົ້ນຄວ້າສັງລວມ ຫ້ອງການກະຊວງ ໄປສັງກັດຢູ່ຄັງເງິນແຫ່ງລັດ ເພື່ອເຮັດໜ້າທີ່ເປັນຜູ້ຊ່ວຍວຽກຢູ່ພະແນກຈັດຕັ້ງບໍລິຫານ ແລະ ການເງິນ. ສອງ, ແຕ່ງຕັ້ງທ່ານປະລິນຍາເອກ ຄຳຫຼ້າ ວີລະກຸນ ຮອງຫົວໜ້າພະແນກຄົ້ນຄວ້າສັງລວມ ຫ້ອງການກະຊວງ ເປັນວ່າການແທນຫົວໜ້າພະແນກຄົ້ນຄວ້າສັງລວມ ຫ້ອງການກະຊວງ. ສາມ, ຍົກຍ້າຍທ່ານ ຄານທະວີ ພັນນະລັດ ຫົວໜ້າພະແນກຄົ້ນຄວ້າສັງລວມ ຫ້ອງການຄະນະກຳມະການຮ່ວມມືລາວ-ຈີນ ມາສັງກັດຢູ່ຫ້ອງການກະຊວງການເງິນ. ໂອກາດດັ່ງກ່າວ, ທ່ານ ສົມຈິດ ຄຳມຸງຄຸນ ໄດ້ໃຫ້ກຽດມອບຂໍ້ຕົກລົງໃຫ້ແກ່ພະນັກງານທີ່ໄດ້ຮັບການຍົກຍ້າຍ ແລະ ແຕ່ງຕັ້ງ, ພ້ອມທັງມີຄຳເຫັນຊີ້ນຳຕໍ່ກອງປະຊຸມ, ໂດຍໄດ້ເນັ້ນໜັກໃຫ້ມີການຜັນຂະຫຍາຍວຽກງານຈຸດສຸມມາຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ພ້ອມກັນນັ້ນ, ທ່ານຍັງໄດ້ແນະນຳໃຫ້ພະນັກງານແຕ່ລະທ່ານລົງເລິກວຽກງານທີ່ຮັບຜິດຊອບ, ເອົາໃຈໃສ່ຍົກລະດັບຂີດຄວາມສາມາດ ແລະ ພັດທະນາຕົນເອງທາງດ້ານວິຊາການຢ່າງຕໍ່ເນື່ອງ, ເພື່ອຍູ້ແຮງການຈັດຕັ້ງປະຕິບັດວຽກງານຂອງຫ້ອງການກະຊວງໃຫ້ມີທ່າກ້າວ ແລະ ໄດ້ຮັບຜົນສຳເລັດຢ່າງເປັນຮູບປະທຳ.